ເມື່ອພະລາມພະລັງສີດານັ່ງພະຮຽບຮ້ອຍແລ້ວ ນາງສີດາກໍໄດ້ວິງວອນໃຫ້ພະລາມນັ້ນໄປຈັບເອົາກວາງດຳດີມາໃຫ້ ເພື່ອຈະໄດ້ມາລ້ຽງມາຊົມ. ໄດ້ວອນເພື່ອນພະລາມຈັບເອົາກໍໄດ້ ໃນມາສອງນັກພາມແລ້ວເນາະ ທີ່ໄດ້ຕໍ່ເຕີມເລີ່ມຕໍ່ເຕີມຕົ້ນ ໄດ້ຈັບ ມີໂຕະໂມທະນາທີ່ຄະນະກຳມະການໄດ້ຈັດໄວ້ໃນທີ່ນີ້ເນາະ ວອນໂມທະນາຄະນະກຳມະການໃນບຸນພະບາງນີ້ ໃນຢູ່ທາງດ້ານໜ້າ ໃນທາງກາງລະຫວ່າງທີ່ປະຕູບັນດາພໍ່ແມ່ເດີນເຂົ້າມາ ແລະ ປະຕູທາງຫຼັກເນາະ ຢູ່ທາງກາງເນາະ ຄືຢູ່ທາງດ້ານໜ້າພະບາງ ໂຕະໂມທະນາຢູ່ໃນນັ້ນເນາະ ຜູ້ໃດທີ່ຢາກຈະໂມທະນາຄະນະກຳມະການເພິ່ນ ທາງໜ້ານັ້ນ ຫຼືວ່າຢາກຈະເປັນໂຊກເປັນດີ ທ່ານໜຶ່ງເຂົ້າມາຢູ່ທາງທີ່ອາບານທາງເມືອງເນາະ ທາງຖະໜົນ ທາງຖະໜົນໃຫຍ່ ແລ້ວກໍທາງຊ້າຍມືຫັ້ນ ທາງຊ້າຍມື ທາງຊ້າຍມືນັ້ນຈະມີຄືກັນ ທາງດ້ານຫຼັງນີ້ຈະເປັນ ເພື່ອອຸປະກອນຕ່າງໆ ໂດຍວ່າເຈົ້າພາບເປັນສ່ວນໜຶ່ງ ມາແກ້ ຂອບຄຸນໃນ ໄປ ສັ